ໂອ້ ນີ້ທຸກຄົນນະ ພວກ ໝານແລ້ວ ອັນນີ້ຄືນົກເດ້. ອ້າວ ໃສ່ກະຮອກ. ໂອ້ຍ ຂອງແທ້ອີກແລ້ວທຸກຄົນເອີຍ. ໝານ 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 ໝານ. ໂອ້ ໄດ້ ສະບາຍດີທຸກຄົນ ສະບາຍດີຕອນເຊົ້າ. ໂອ້ ຄືວ່າໂຫຼນຂະໜາດວ່າ ຫົວກະໄດ້ ໃຫ້ນ້ອງຊາຍເພິ່ນຕັດ. ເຮັດຫຍັງຢູ່ດຽວນີ້ ຄືວ່າແລ່ນໄປແລ່ນມາຢູ່? ໂອເຄທຸກຄົນ ເຮົາຈະກໍ່ໄຟນຳກັນເນາະ. ຕ່ອຍທັງກະຕະບີທັງ ກິນບໍ່ເກີດເລະລະ ແລ້ວລັງລຽນຈອມອ່າງ ອັນແຫຼະດຽວ ເອີຍ ນ້ຳ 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 ນ້ຳ. ເອົາໃຫ້ມັນຫຼາຍເລີຍໄດ໋. ເຕີມອີກຈັກໜ້ອຍ ເພາະວ່ານ້ຳຕົວນີ້ເຮົາກິນ. ໂອ້ຍ ບໍ່ໄດ້ເນາະ ມັນຄວຳເດ້ ແລ້ວປີນໄປປີນມານີ້. ເຮີ້ຍ ເຮັດຈັ່ງໃດເຮີ້ຍ? ພໍດີກຳລັງຊິສຸກແລ້ວເດີທຸກຄົນເດີເນາະ. ອົບກະຮອກ ແຕ່ກະໃສ່ນ້ຳໜ້ອຍໜຶ່ງ ແຕ່ວ່າບໍ່ແມ່ນໜ້ອຍ ເພິ່ນວ່າຊິສົດນ້ຳ ຊິໃສ່ມັນເຕັມເລີຍ. ໃຫ້ມັນຫຼາຍເລີຍ. ເອີ ໃຫ້ມັນຫຼາຍເລີຍບໍ່? ເອີ ເອົາ ແຕ່ລະເທື່ອເຮົາກິນ ກິນບໍ່ພໍນະ. ເອີ ເອົາ ເຮົາຊິໄປຕັກນ້ຳກ່ອນເດີທຸກຄົນເດີ. ໂອ້ ເຕີມນ້ຳບໍ່? ໂອ້ ນີ້ ພໍດີເຮົາໄປເອົານ້ຳມາແລ້ວ ເຕີມນ້ຳເລີຍ. ເມື່ອກີ້ຈະເປັນນ້ຳສຸກ ນ້ຳທີ່ເຮົາຕົ້ມເພື່ອກິນ ແຕ່ວ່າໂຕນີ້ຈະເປັນນ້ຳດິບທີ່ຄົມໄປຫາມາໄດ້. ພໍບໍ່? ເອົາອີກ ເອົາ ເອົາ ເອົາ. ໂອ້ຍ ພໍແລ້ວ ພໍແລ້ວ ເຕັມໝໍ້ເລີຍ. ເອົາໃຫ້ກິນໃຫ້ມັນຫຼາຍໆ. ເອີ ມັນແຊບໄດ໋ ເນື້ອກະຮອກນີ້ໄດ໋ ບໍ່ຄືອັນອື່ນໄດ໋. ເອົາ ລໍຖ້າບ່າວຄິດເຂົ້າປ່າເນາະ ເພາະວ່າລາວເຂົ້າປ່າເດ້. ລໍຖ້າເພິ່ນມາກ່ອນ ຫຼັງຈາກນັ້ນເຮົາກະ ຖ້າມັນສຸກໄດ໋ ແລ້ວກະຊິກິນນຳກັນທຸກຄົນເນາະ. ເອີ ຂອງດີມີນ້ອຍ ກະຮອກຕົວໜຶ່ງມື້ວານນີ້. ເອົາ ທຸກຄົນ ລໍຖ້າຕອນເຮົາກິນເຂົ້ານຳກັນ ຫຼືວ່າເຮົາຖ້ານ້ອງຊາຍເພິ່ນມາ ແລ້ວເຮົາເບິ່ງວ່າລາວໄດ້ອີ່ຫຍັງແດ່ໃນຕອນເຊົ້າທີ່ເພິ່ນເອົາມາເນາະ. ເອີ ບາງທີໄດ້ ບາງທີບໍ່ໄດ້ ກໍວ່າກັນໄປ ແລ້ວກໍຕິດຕາມໄປເບິ່ງນຳກັນ. ຫຼັງຈາກລາວມາຮອດຈອດເຖິງແລ້ວ ເຮົາກໍຊິກິນເຂົ້າກິນນ້ຳໄດ້ບັດນີ້. ເອົາ ຕອນນີ້ເຮົາໄດ້ຍິນສຽງ ເໝືອນຈະມີຄົນເດີນທາງພຸ້ນທຸກຄົນ ໜ້າຈະເປັນນ້ອງຊາຍເພິ່ນມາແລ້ວ. ເພິ່ນໜ້າຈະມາແລ້ວເດ້. ນີ້ແມ່ນແລ້ວ ສຽງເພິ່ນມາແລ້ວ. ບໍ່ຮູ້ວ່າເພິ່ນໄດ້ຫຼືບໍ່ເດ້. ພໍດີຢູ່ນີ້ແຄມເຮົາ. ເອີ ລໍຖ້າລຸ້ນກັນເດ້ ລຸ້ນຂະໜາດໃດເນາະ ເພິ່ນໄດ້ຫຼືບໍ່ນີ້. ລຸ້ນໃດ ລຸ້ນໃດເຮົາ. ເອີ ບົນແກ ລຳຕະໄດ ນຸມລຳ. ໂອ້ ເພິ່ນວ່າໄດ້ກະຮອກໂຕໜຶ່ງ. ໂອ້ ຮະ ອາຈິດລາທຳມະລຳ. ເພິ່ນວ່າໄດ້ນົກໂຕໜຶ່ງ ໄດ້ກະຮອກໂຕໜຶ່ງ. ເບິ່ງ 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 ປາ ໂອ້ ນີ້ທຸກຄົນນະ ຜົວ ໝານແລ້ວ. ອັນນີ້ຄືນົກເດ້. ອ້າວ ໃຊ່ກະຮອກ. ໂອ້ຍ ຂອງແທ້ອີກແລ້ວທຸກຄົນເອີຍ. ໝານ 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 ໝານ. ໂອ້ ໂອ້ ໄດ້ສອງແຕ້ມ ໄດ້ສອງແຕ້ມແລ້ວ. ໂອ້ ຍິ້ມຢ່າງມີຄວາມສຸກແລ້ວເຮົາບາດນີ້ນະ. ຍິ້ມຢ່າງມີຄວາມສຸກແລ້ວທີມງານເຮົາ. ໂອ້ ແນວນີ້ມັນກະຄັກເອີຍ ພໍດີໄດ້ອາຫານຕອນທ່ຽງແລ້ວບາດນີ້. ໂອ້ ໂຕໜຶ່ງເຮົາກິນແລ້ວ ໜ້າຈະຕອນທ່ຽງນີ້ກິນ ຖ້າບໍ່ແມ່ນນົກກະກະຮອກ ຖ້າບໍ່ກິນນົກກະຮອກກະເອົາໄວ້ເມືອບ້ານ ເມືອກິນນຳກັນຢູ່ບ້ານ. ໂອເຄທຸກຄົນ ເຮົາກະຊິກຽມມາກິນເຂົ້ານຳກັນ. ແຕ່ວ່າມື້ເຊົ້ານີ້ເຮົາເຫັນກະຮອກຢູ່ນີ້ເນາະ ຢູ່ນີ້ນະ ຕົ້ນໄມ້ໂຕນີ້ ເພາະວ່າມັນກິນໝາກໂຕນີ້ເດ້. ໂຕນີ້ຕົ້ນທີ່ເຮົາເຈີຢູ່ປ່າມື້ວານທຸກຄົນ ມື້ຊືນນີ້ ນີ້ກໍມີເດ້ໂຕນີ້ ດົກຂະໜາດໝາກ ກະຮອກມັນມາກິນໝາກໂຕນີ້. ເອົາ ປະມານນີ້ເດ້ ເຂດນີ້ກໍມີແຕ່ກະຮອກເບິດ ນົກເບິດມາກິນເດ້. ໂອ້ ໂອເຄ ອັນນີ້ກໍເສື້ອຜ້າໜ້າແພເຮົາຕາກ ຊິເຂົ້າປ່າ ກໍມີແຕ່ວ່າຖ້າກິນເຂົ້າກິນນ້ຳນຳກັນ. ແຕ່ວ່າຕອນແລງມື້ວານນີ້ກໍມີສອງໂຕເຂົ້າມາ ແຕ່ວ່າບໍ່ກ້າເຂົ້າຮອດນີ້. ໂຕນີ້ໜ້າຈະສຸກແລ້ວ. ຕອນເຊົ້າບາງຢ່າງກະເມື່ອນາຍພານເພິ່ນໄປຫັ້ນນະ ກໍໄດ້ເຫັນກະຮອກຢູ່ໃນຫັ້ນ ເຂົ້າມາ ມັນບໍ່ກ້າເຂົ້າຄືເກົ່າລະ. ຢູ່ນີ້ຄືຊິມີກະຮອກຫຼາຍເດ້ທຸກຄົນເດ້ ເປັນຢູ່ໃນປ່າລຶກໆ ໂອ້ຍ ເລິກ. ຊິມເບິ່ງເດີທຸກຄົນເດີ. ບໍ່ໄດ້ຍິນສຽງຫຍັງເລີຍ ມີແຕ່ໄດ້ຍິນສຽງທຳມະຊາດ ນົກເກັກໆ ກອກໆ. ເອົາ ທຸກຄົນ ເອົາມາຮັບປະທານອາຫານ. ພໍດີເລີຍ ເກືອແປ້ງນົວ ພໍດີເປະ ແຕ່ວ່າມັນຈາງໆ ໜ້ອຍໜຶ່ງ ບໍ່ມີໝາກພິກ. ເອົາເບິ່ງ ຊິມຕອນໜ້ອຍຈັກໜ່ອຍ ຂໍອະນຸຍາດເດີ ຊິມຕອນກ່ອນເດີ. ເອົາ ນີ້ຄືເນື້ອກະຮອກທຸກຄົນ ມາລອງເບິ່ງ. ມັນຫຍາບນະ. ຈາງເກືອເດ້ ເນື້ອກະຮອກມັນຢາກຫຍາບໆ ໜ້ອຍໜຶ່ງ. ເອົາເກືອໃສ່ນີ້. ເປັນໄດ ຊິປົງເລີຍບໍ່? ແມ່ນ. ເອົາ ມັນສຸກແລ້ວເດ້. ເອົາ ພໍດີກໍປົງເລີຍ ເຜົາກິນເຜົາໄປເລີຍ. ໂອເຄ ປາດເອົາ ໃຫ້ນ້ອງຊາຍເພິ່ນໄປລ້າງກ່ອນ. ໂອ້ຍ ນ້ອງ ເບິ່ງ ນີ້ ໃຫ້ເພິ່ນໄປລ້າງກ່ອນ. ໂອເຄທຸກຄົນ ເຮົາຈະກຽມກິນເຂົ້າເດີ. ໂອ້ ໂອ້ ຮ້ອນ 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 ປຶບ ປຶບ. ຮັກສາວລາວອາເມລິກາ. ອາເມລິກາເລີຍ. ມາ ມາທຸກຄົນ ກິນເຂົ້ານຳກັນເດີ ກັບທີມງານເຮົາ. ອັນນີ້ຄືອາຫານເຊົ້າກັບທີມງານ. ກະບໍ່ແມ່ນບໍ່ມີ ກະມີຢູ່ໄດ໋ເນາະ ອາຫານ. ພໍດີຕອນເຊົ້ານີ້ເພິ່ນໄດ້ອີກແຕ້ມໜຶ່ງ ແລ້ວກະໄດ້ນົກ ແລ້ວກະມື້ແລງວານນີ້ຄົມໄດ້ໂຕໜຶ່ງກະຮອກ ພໍໄດ້ກິນໃນຕອນເຊົ້າ. ແລ້ວກະຕອນທ່ຽງໜ້າຈະກິນນົກ ແລ້ວກະກະຮອກກະໜ້າຈະ ຖ້າບໍ່ແມ່ນກິນຕອນແລງ ຫຼືວ່າຖ້າບໍ່ໄດ້ກັບບ້ານເທື່ອກະກິນຕອນແລງ ຖ້າກັບບ້ານກະມາກິນຢູ່ບ້ານພຸ້ນແຫຼະ. ໃນຕອນນີ້ພວກເຮົາກໍກິນເຂົ້າກິນນ້ຳເປັນທີ່ລຽບຮ້ອຍເນາະ ຕັ້ງແຕ່ເຮັດກິນຕອນເຊົ້າ ບັນຍາກາດຕອນເຊົ້າປະມານນີ້ ແລ້ວກະຊຸມເຮົາຊິເກັບເຄື່ອງເກັບຂອງອອກທັງໝົດ ອັນນີ້ເຮົາກໍຊິເດີນທາງໄປອີກ ຍັງໄກທຸກຄົນ. ເປົ້າໝາຍຂອງເຮົາມື້ນີ້ກໍຄື ເຮົາຈະຍ້າຍທີ່ພັກໄດ໋ ເຮົາຈະບໍ່ຢູ່ໃນນີ້ ເຮົາຊິເອົາເຄື່ອງອອກໝົດເລີຍ ແລ້ວກໍເອົາໄປໝົດເລີຍເຄື່ອງເຮົານະ ເຄື່ອງໃສ່. ຫຼັງຈາກນັ້ນເຮົາຊິໄປອີກຫ້ວຍໜຶ່ງທຸກຄົນ ຫ້ວຍທີ່ມັນນ້ຳໄຫຼ ແລ້ວກໍນ້ຳໃສໆ ແລ້ວກໍຊິການກົບການຂຽດ ເຫຍື່ອງອີ່ຫຍັງທີ່ເຮົາພົບພໍ້ໄດ້ທາງພຸ້ນ ແລ້ວກໍບັດແລ້ວ ອາດເປັນໄປໄດ້ກໍຊິນອນຫ້ວຍຕົວນັ້ນເລີຍ ຫຼືວ່າ ເພາະວ່າສະບຽງອາຫານເຮົາຍັງແຕ່ຄາບດຽວເນາະ ກິນຕອນທ່ຽງ ແລ້ວກໍແລ້ວແລ້ວໄດ໋ ຕອນແລງອີກເດ້ ບໍ່ມີ ອົດ ແລ້ວມື້ອື່ນເຊົ້າກໍຊິເມືອ ບາງທີກໍຊິນອນຫ້ວຍຕົວນັ້ນ ຫຼືວ່າເຮົາບໍ່ນອນ ແລ້ວກໍເຮົາຊິນອນຫ້ວຍຕົວນີ້ຄືນ ແຕ່ວ່າຢູ່ລຸ່ມສຸດພຸ້ນເລີຍເນາະ ບ່ອນທີ່ທາງໃຫຍ່ທາງຫຼວງເຂົາເຄີຍໄປຕະຫຼອດ ໄປໆມາໆ ໜ້າຈະນອນບ່ອນນັ້ນ. ອັນນີ້ຄືສອງແຜນທີ່ເຮົາຈະໄປນອນໃນມື້ນີ້ ແຕ່ວ່າໃນຕອນນີ້ເຮົາຕ້ອງເກັບເຄື່ອງເກັບອີ່ຫຍັງຫຼາຍໆຢ່າງຕົວນີ້ແຫຼະ ແລ້ວເຮົາກໍຊິເດີນທາງໄປໄດ້ທຸກຄົນ. ບໍ່ລ້າງບໍ່ເນາະ? ບໍ່ລ້າງບໍ່? ລ້າງ ລ້າງບໍ່? ເອົາ ນີ້ ເຮົາຈະກິນນ້ຳກ່ອນ. ອັນນີ້ຈະເປັນນ້ຳຕົ້ມທີ່ເຮົາຕົ້ມມື້ວານນີ້ເນາະ. ເອົາ ໂອ້ ພະຍາດໜ້າຈະຕາຍແລ້ວ ເພາະວ່ານ້ຳນີ້ມັນເປັນຕາຢ້ານແຮງທຸກຄົນ ຖ້າເຮົາບໍ່ຕົ້ມນີ້. ນີ້ມັນຈະເປັນນ້ຳແບບແດງໆ ດຳໆ ໃນນີ້ ພະຍາດນີ້ບໍ່ໃຫ້ເວົ້າໃນນີ້ເນາະ ໃບໄມ້ເຕັມປຽບເລີຍນີ້ເນາະ. ມັນຈະເປັນພະຍາດໃບໄມ້ຢູ່ນີ້ແຫຼະ. ເອົາ ເຮົາຈະກິນນ້ຳກ່ອນ ຫຼັງຈາກນັ້ນເຮົາກໍຊິກຽມເດີນທາງໄປທຸກຄົນ. ເຮົາຈະເກັບເຄື່ອງກ່ອນ. ເອົາ ບັດນີ້ ລາກ່ອນ ບາຍບາຍ. ບໍ່ຟ້າວບາຍບາຍໄດ໋ ກັບເກັບເຄື່ອງກ່ອນໄດ໋. ປ້າ ທຸກຄົນ ເຮົາຈະເກັບເຄື່ອງໄດ໋ນີ້. ເອົາ ຊິໄດ້ອຳລາສະຖານທີ່ແຫ່ງນີ້ອີກເນາະ. ນີ້ ເມື່ອໜ້າເຮົາຈະມາເຮັດຫຼັງຄາ ແລ້ວກໍເຮັດຜ້າອ້ອມແອ້ມໃຫ້ມັນຄັກກວ່ານີ້ນະ. ນີ້ລະ ໜ້າຈະເກັບແບບນີ້ໄດ້ ວ່າເຮົາຈະເດີນທາງຕໍ່ໄປ. ຂໍ້ດີທີ່ເຮົາເອົາກະເປົາເຫຼືອງ ສີເຫຼືອງຕົວນີ້ ເວລາຝົນຕົກມັນກໍໄຄແດ່ ເຄື່ອງເຮົາກໍຈະຍັດໃສ່ນີ້ແລ້ວເລີຍ. ນີ້ ໂຄມເຮົາ ເຂົ້າສານໜ້າຈະໃຫ້ນ້ອງໆເພິ່ນທຸກຄົນ. ຕົວນີ້ເດ້ ກໍລຽບຮ້ອຍ ບໍ່ໄດ້ມີອີ່ຫຍັງເດ້. ໂພເວີແບັງເດ້ ຂອງມັນເອົາ ອີກຈັກເປີເຊັນ? 25 ເປີເຊັນ ເບິດເລີຍ ເບິດເລີຍຕົວນີ້ ເບິດແລ້ວບໍ່? ສາກ ໜ້າຈະໄດ້ຢູ່ ແບັດກ້ອງ ແບັດກ້ອນໜຶ່ງ ກ້ອນດຽວໜ້າຈະໄດ້ແລ້ວບັດນີ້. ຕົວນີ້ເລີຍ ຕົວນີ້ໜ້າຈະໄດ້ສອງສາມກ້ອນ. ຍັງອີກ ມັນຂອງໝໍ້ເອົານີ້ ຍັງຫຼາຍ ເຕັມ ປອດໂຈດ ແຕ່ວ່າມື້ອື່ນເຮົາກັບໄດ້ຢູ່ ແບັດສຳຮອງເອົາ. ນີ້ແຫຼະ ເຮົາຍັງແຕ່ນ້ອງໆເພິ່ນຍັງບໍ່ທັນໄດ້ເກັບນີ້. ເອົາ ເລີ່ມເກັບເລີຍເດ້ ເຄື່ອງເຮົານະ ນີ້ ໂອ້ໂຫ ເອົາແລ້ວທຸກຄົນ ສຳລັບໃນຄລິບນີ້ເນາະ ຄົມກໍໃສ່ເຄື່ອງເປັນທີ່ລຽບຮ້ອຍແລ້ວເນາະ ເຄື່ອງເຂົ້າປ່າ ເຮົາກໍຊິກຽມເດີນປ່າພຸ້ນແຫຼະ ຄືຄົມເວົ້າແຫຼະ ໄປຫ້ວຍນະ ຫ້ວຍທາງພຸ້ນ. ແຕ່ໃນຄລິບນີ້ເຮົາກໍຂໍສິ້ນສຸດພຽງເທົ່ານີ້ ໃນການຢູ່ສະຖານທີ່ແຫ່ງນີ້ເນາະ. ເຮົາຈະໄດ້ອຳລາພາຈາກກັນໄປຈາກສະຖານທີ່ແຫ່ງນີ້ ເຮົາຈະໄປຕັ້ງຖິ່ນຖານໃໝ່ ມື້ໜ້າມື້ໃນ ອີກອາທິດໜ້າ ອີກສອງທິດພຸ້ນແຫຼະ ມື້ໃດເວລາວ່າງເນາະ ເຮົາກໍຈະໄດ້ຂຶ້ນມາອີກ ມາໃຊ້ຊີວິດຢູ່ນີ້ ແລ້ວກໍເຮັດຫຼັງຄາ ເຮັດຜ້າອ້ອມແອ້ມ ແລ້ວກໍມາປູກຜັກ ປູກອີ່ຫຍັງຕ່າງໆ ແລ້ວກໍຊິຈູດ ເພື່ອຈະເຂົ້າປ່າເຂົ້າດົງ ກໍຊິໃຊ້ຊີວິດຢ່າງງ່າຍດາຍ ເພື່ອຈະມີໝາກພິກກິນ ເພື່ອຈະມີຜັກກິນ. ນີ້ແຫຼະ ເຮົາຊິເດີນເທື່ອໜ້າ. ຕອນນີ້ ເຮົາຖາງເປັນທີ່ລຽບຮ້ອຍໜ້ອຍໜຶ່ງ ແຕ່ເທື່ອໜ້າເຮົາຊິຖາງໄປຮອດພຸ້ນ. ແທ້ຈິງບ່ອນນີ້ຈະເປັນບ່ອນນາຍພານເຂົາເຈົ້າເຄີຍຢູ່ ເຂົາເຈົ້າເຄີຍໃສ່ ແຕ່ວ່າເຂົາເຈົ້າຖິ້ມໝົດແລ້ວບ່ອນນີ້ເນາະ ແຕ່ວ່າເຮົາມາຕົບແຕ່ງໃໝ່ ເຮົາມາເຮັດໃໝ່ບັດນີ້. ເອົາ ສຳລັບການເດີນທາງຕັ້ງແຕ່ມື້ຊືນນີ້ກໍຮອດສິ້ນສຸດເທົ່ານີ້. ຂໍໃຫ້ທຸກຄົນຢູ່ດີມີແຮງ ຕິດຕາມໄປນຳກັນທຸກຄົນ ວ່າເຮົາຊິໄດ້ສັດ ຫຼືວ່າເຮົາບໍ່ໄດ້ ຫຼືວ່າເຮົາໄດ້ກົບໄດ້ຂຽດ ຫຼືວ່າເຮົາໄປນອນບ່ອນໃດ. ຂໍໃຫ້ທຸກຄົນຕິດຕາມໄປນຳກັນເນາະ ເຮົາຈະໄດ້ອີ່ຫຍັງແດ່ໃນມື້ອື່ນເຊົ້ານີ້ເນາະ ຫຼືໃນແລງມື້ອື່ນນີ້ເນາະ ໃນຕອນແລງນີ້ເຮົາຈະໄດ້ອີ່ຫຍັງ ໄປຕິດຕາມໄປນຳກັນທຸກຄົນ.